ໜ້າແລ້ງກໍຝຸ່ນ ໜ້າຝົນກໍຕົມ ຫົນທາງເປ່ເພນະຄັບ. ສິ່ງທີ່ບ່າວລຳເວົ້າວັນນີ້ ບ່າວລຳບໍ່ໄດ້ເວົ້າໃຫ້ກັບທາງພາກລັດເນາະ, ບ່າວລຳເວົ້າໃຫ້ກັບກຸ່ມທີ່ມາສຳປະທານຢູ່ໃນປະເທດລາວ ຂຸດຄົ້ນບໍ່ແຮ່ ເພາະຖະໜົນເປ່ເພ, ລົດ 10 ລໍ້ວິ່ງວັນໜຶ່ງເປັນຮ້ອຍໆຖ້ຽວ ພັນໆຖ້ຽວ ເຮັດໃຫ້ຖະໜົນເປ່ເພແບບນີ້ນະຄັບ. ທາງກຸ່ມສຳປະທານ ຫຼືວ່າບໍລິສັດຕ່າງໆທີ່ມາສຳປະທານນະຄັບ ຂຸດຄົ້ນບໍ່ແຮ່ ຄວນທີ່ຈະຮັບຜິດຊອບໃນຕົງນີ້. ມື້ໃດເຮົາຈັ່ງຊິເດັດຂາດ ຫຼືເຮົາຊິປ່ອຍໃຫ້ມັນເສຍຫາຍໄປແບບນີ້ບໍ? ໃຜກະຢ່າ ໃຫຍ່ສ່ຳໃດກໍຕາມເນາະ ຄວນຊັບພອດ ບໍ່ແມ່ນຊິມາເບກ. ສົມມຸດເຈົ້າເອົາຊັບພະຍາກອນ ຊັບແຜ່ນດິນຂອງເຮົາໄປຊື້ໄປຂາຍແບບນີ້ ຕ້ອງມີຄວາມຮັບຜິດຊອບຕໍ່ຜືນແຜ່ນດິນເຮົາຄືກັນ. ຂໍສະແດງຄວາມນັບຖືຮັກແພງບັນດາທ່ານ. ຂ້າພະເຈົ້າຂໍມີຄຳເຫັນໃສ່ບົດຂອງກະຊວງພະລັງງານ ແລະ ບໍ່ແຮ່ ແລະ ຂໍມີຄຳເຫັນໃສ່ວຽກທີ່ຂຶ້ນກັບກະຊວງພະລັງງານ ແລະ ບໍ່ແຮ່ນຳເນາະ. ຂ້າພະເຈົ້າຢາກມີຂໍ້ສະເໜີວ່າ ເຫັນດີທີ່ສຸດກັບທ່ານຮອງປະທານ ທີ່ໄດ້ມີລັກສະນະຊີ້ນຳ ຫຼືວ່າຂໍ້ສະເໜີໃຫ້ແກ່ກະຊວງພະລັງງານ ແລະ ບໍ່ແຮ່ວ່າ ເກຣດຕ່ຳລົງມາ ຕ່ຳລົງ C ຫັ້ນນະ ໃຫ້ ໃຈຂ້າພະເຈົ້ານີ້ຢາກໃຫ້ຍຸບພຸ້ນແຫຼະທ່ານປະທານເນາະ. ເພາະວ່າຫຍັງ ມັນທຳລາຍສິ່ງແວດລ້ອມຫຼາຍເນາະ. ຖາມວ່າເຮົາຜິດບໍ່? ທີ່ຜ່ານມານີ້ພວກເຮົາແກ້ໃນແງ່ຂອງບໍລິຫານນີ້ອ່ອນໂພດ ແລ້ວເຂົາເຈົ້າກໍວ່າເຮົາອ່ອນ ກໍອັນຄືກັນກັບທ່ານ ສສ ໄດ້ເວົ້າ ອັນນີ້ແມ່ນຈຸດອ່ອນຂອງໄທເຮົາທີ່ບໍ່ເຂັ້ມແຂງໃນເລື່ອງຂອງການຄຸ້ມຄອງເນາະ. ເພາະວ່າຫຍັງ FS Feasibility Study ຂ້າພະເຈົ້າເຊື່ອໝັ້ນວ່າເຂົາເຈົ້າຈະເຮັດມາງາມເບິດ ກ່ອນຊິຂໍລົງທຶນ. ໃນເມື່ອວ່າຖ້າເຮັດບໍ່ໄດ້ຕາມນັ້ນ ຂ້ອຍມີສິດຍົກເລີກ ຫຼື ເຮັດມາດຕະການໃດກໍໄດ້. ລັດຖະບານບໍ່ຜິດ, ກະຊວງພະລັງງານບໍ່ຜິດ ແລະ ກະຊວງພະລັງງານ ແລະ ບໍ່ແຮ່ບໍ່ຜິດເນາະ. ເພາະວ່າໄດ້ຂຽນຄັກແນ່ແລ້ວເດ້ວ່າເຈົ້າຊິເຮັດແບບນີ້, ແຕ່ໃນທີ່ສຸດເຈົ້າເຮັດບໍ່ໄດ້ຈັ່ງຊີ້. ຄັນເຮັດບໍ່ໄດ້ກໍແປວ່າຈຸດອ່ອນຂອງປະຊາຊົນຊິເບິ່ງຈັ່ງຊີ້ເດ້, ມັນຊິເປັນຈຸດອ່ອນຂອງເຈົ້າໜ້າທີ່ເຮົາ, ແລ້ວເຂົາຊິຕີລາຄາໄປວ່າກໍຍ້ອນເຮົາຮ່ວມຫົວກັບເຂົາ, ສົມມຸດຈັ່ງຊີ້ ເຫັນບໍ່? ອັນນີ້ແມ່ນຊັດເຈນທີ່ສຸດ, ຢາກໃຫ້ເຮົາເດັດຂາດໜ້ອຍໜຶ່ງ. ຄັນບໍ່ຊັ້ນ ສິ່ງແວດລ້ອມພວກເຮົານີ້ເສຍຫາຍຫຼາຍ ທ່ານປະທານ. ໄປກວດຄັກໆແມ້ນີ້ ບໍ່ຈັກຊິຢູ່ໃສລະບັດນີ້ເນາະ. ອັນນີ້ແມ່ນເຫດການທີ່ເກີດຂຶ້ນຮ້ອນໆ ເຮົາກໍຈັ່ງເຄີຍເຫັນ. ໂຕບ່ອນທີ່ເຮົາບໍ່ໄປກວດນີ້ຍັງມະຫາສານແທ້ໆ ສຳລັບເລື່ອງບໍ່ແຮ່. ອັນນີ້ແມ່ນຂ້າພະເຈົ້າຢາກຂໍຝາກແທ້ໆວ່າ ມື້ໃດເຮົາຈັ່ງຊິເດັດຂາດ ຫຼືເຮົາຊິປ່ອຍໃຫ້ມັນເສຍຫາຍໄປແບບນີ້ບໍ? ເຮົາບໍ່ຜິດນະທ່ານປະທານ. ຂ້າພະເຈົ້າໝັ້ນໃຈວ່າມາດຕະການ ບໍ່ແມ່ນວ່າເຂົາມາລົງທຶນແລ້ວເຮົາຊິອະລຸ້ມອະລ່ວຍ ບໍ່ໄດ້. ອັນນີ້ນະ ບາງເລື່ອງໄດ້, ແຕ່ບາງເລື່ອງທີ່ມັນທຳລາຍ ເຈົ້າເອົາຊັບພະຍາກອນ ຊັບແຜ່ນດິນຂອງເຮົາໄປຊື້ໄປຂາຍແບບນີ້ ຕ້ອງ ເອົາ ນະຄັບ ທ່ານ ສສ ມາລີ ນະຄັບ ທ່ານກໍເວົ້າຖືກນະຄັບ. ຖ້າວ່າທາງບໍລິສັດຜູ້ທີ່ມາລົງທຶນນະຄັບ ບໍ່ທຳຕາມກົດລະບຽບໃນສິ່ງທີ່ໄດ້ເວົ້ານະຄັບ ໄດ້ເວົ້າ ຫຼືວ່າຕົກລົງກັນນະ ຖ້າວ່າທາງບໍລິສັດເຮັດບໍ່ໄດ້ ກໍຄືຍົກເລີກສັນຍາເນາະ. ເພາະວ່າຕອນນີ້ນະຄັບ ຖະໜົນຫົນທາງໃນປະເທດລາວເນາະ ໄດ້ຮັບຜົນກະທົບ ແລະ ປະຊາຊົນກໍໄດ້ຮັບຜົນກະທົບເຊັ່ນກັນ. ກໍຄືທາງ ສສ ໄດ້ເວົ້າມາເມື່ອຕະກີ້ນີ້ນະຄັບ ເພາະວ່າທາງລັດຖະບານກໍບໍ່ໄດ້ຜິດນະຄັບເນາະ ບໍ່ໄດ້ຜິດ ເພາະວ່າໃນເຊັນສັນຍານະຄັບ ໃນເຊັນສັນຍາ ໃນກຸ່ມບໍລິສັດຕ່າງໆນະຄັບ ທີ່ວ່າມາເຊັນສັນຍາໃນປະເທດລາວເນາະ ບໍ່ວ່າຈະເປັນບໍລິສັດຂຸດຄົ້ນບໍ່ແຮ່ນະຄັບ ຫຼືວ່າຫຍັງຕ່າງໆນະຄັບເນາະ ຫຼາຍໆບໍລິສັດທີ່ວ່າມາສຳປະທານໃນປະເທດລາວເນາະ ກໍຄືຈະມີການເຊັນສັນຍານະຄັບຜົມເນາະ. ຖ້າວ່າມີລົດນະຄັບ ແລ່ນນະຄັບ ມີລົດແລ່ນຫຼາຍຖ້ຽວ ແບບໂຕໃດມັນເສຍຫາຍນະຄັບ ທາງບໍລິສັດກໍຕ້ອງມີການຮັບຜິດຊອບ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ ນະຄັບຜົມ. ລ່າສຸດພີ່ນ້ອງ ໜ້າແລ້ງນະຄັບ ກໍຝຸ່ນ ໜ້າຝົນກໍຕົມໂຄນນະຄັບ ເຮັດໃຫ້ການສັນຈອນໄປມາລຳບາກ ເຮັດໃຫ້ປະຊາຊົນເນຍໄດ້ຮັບຜົນກະທົບນະ ຈາກການທີ່ຂຸດຄົ້ນບໍ່ແຮ່ຂອງບໍລິສັດຈີນນະຄັບ ບໍລິສັດຈີນເນາະ ທີ່ເຂົ້າມາສຳປະທານທີ່ດິນໃນປະເທດລາວນະຄັບ ຂຸດຄົ້ນບໍ່ແຮ່ ຂຸດຄົ້ນຕ່າງໆນະຄັບ ເໝືອງຕ່າງໆ ແລະ ວັນໜຶ່ງນະຄັບ ລົດແລ່ນຫຼາຍຖ້ຽວແຮງນະ ຈົນນັບບໍ່ຫວາດບໍ່ໄຫວພຸ້ນລະ ລົດ 10 ລໍ້ ລົດຫົກລໍ້ ວິ່ງວັນໜຶ່ງບໍ່ແມ່ນໜ້ອຍໆ ຈົນເຮັດໃຫ້ຖະໜົນຫົນທາງໃນປະເທດລາວເນຍເປ່ເພ ແລະ ໃນສ່ວນໜຶ່ງທີ່ວ່າຖະໜົນໄດ້ຮັບຄວາມເສຍຫາຍນະຄັບ ກໍມາຈາກການທີ່ທາງບໍລິສັດນີ້ນະຄັບເນາະ ເອົາລົດວິ່ງ ເອົາລົດແລ່ນ ມື້ໜຶ່ງຫຼາຍຖ້ຽວ ຫຼາຍຮ້ອຍຖ້ຽວນະ ເພາະວ່າລົດໃຫຍ່ນະຄັບ ລົດ 10 ລໍ້ ລົດຫົກລໍ້ນະຄັບ ລົດພ່ວງ ວິ່ງກັນໄປມາ ຈົນເຮັດໃຫ້ຖະໜົນເນຍເປ່ເພ. ສະນັ້ນແລ້ວ ຄວນທີ່ຈະອອກມາຮັບຜິດຊອບໃນຕົງນີ້ນະ ຄວນທີ່ຈະອອກມາຮັບຜິດຊອບ. ຕົງໃດມັນຊຸດ ຕົງໃດມັນພັງ ກໍອອກມາສ້ອມແຊມໃຫ້. ຖ້າວ່າບໍ່ເຮັດຕາມແບບນີ້ ກໍຄວນທີ່ຈະຍົກເລີກສັນຍານະ. ບໍ່ຊັ້ນລະ ປະເທດລາວຂອງເຮົາ ພີ່ນ້ອງ ເສຍຫາຍ. ຖະໜົນຫົນທາງແບບນີ້ ມັນສົ່ງຜົນກະທົບຕໍ່ການທ່ອງທ່ຽວນະ. ອັນນີ້ບ່າວລຳກໍເວົ້າຕົງໆເລີຍນະຄັບ ມັນສົ່ງຜົນກະທົບຕໍ່ການທ່ອງທ່ຽວ. ເງິນສ່ວນໜຶ່ງທີ່ວ່າມາປັບປຸງ ມາພັດທະນາປະເທດ ໄດ້ມາຈາກໃສ? ໄດ້ມາຈາກການທ່ອງທ່ຽວນະ ໄດ້ມາຈາກການທ່ອງທ່ຽວນະຄັບ. ສະນັ້ນແລ້ວ ຄວນທີ່ຈະມາປັບປຸງບຳລຸງເນາະ ໃຈສຳຄັນຂອງປະເທດ ຂອງການທ່ອງທ່ຽວຄືຫຍັງ? ຄືຖະໜົນຫົນທາງ. ຖ້າຖະໜົນເປ່ເພ ບ່ອນທ່ຽວດີ ບ່ອນຊົມວິວງາມນະຄັບ ມັນກະຍາກທີ່ຈະມີຄົນໄປນະ. ຕົງນີ້ຄືທີ່ບ່າວລຳອອກມາເວົ້ານະ ບ່າວລຳບໍ່ໄດ້ແບບວ່າຢາກອອກມາໂຈມຕີລັດຖະບານ ບໍ່ໄດ້ຢາກອອກມາແບບດ້ອຍຄ່າປະເທດຂອງຕົວເອງ. ຄືສິ່ງທີ່ບ່າວລຳຕ້ອງການ ແລະ ເຈດຕະນາຂອງບ່າວລຳໃນວັນນີ້ ບ່າວລຳຢາກອອກມາເວົ້າເພື່ອທີ່ຈະເປັນປາກເປັນສຽງ ຢາກໃຫ້ບໍລິສັດທີ່ກ່ຽວຂ້ອງນະ ທີ່ວ່າມາເຊັນສັນຍານະ ທີ່ວ່າມາສຳປະທານຂຸດຄົ້ນບໍ່ແຮ່ໃນປະເທດລາວ ທີ່ວ່າເອົາລົດແລ່ນຫຼາຍຄັ້ງຫຼາຍຖ້ຽວໃນແຕ່ລະວັນເນຍ ເຮັດໃຫ້ຖະໜົນຫົນທາງໃນປະເທດລາວເປ່ເພເນຍ ອອກມາຮັບຜິດຊອບ ອອກມາສ້ອມແປງ. ຊ່ວງນີ້ໜ້າແລ້ງນະ ມັນເໝາະກັບການສ້ອມແປງຖະໜົນຫົນທາງ ມັນເໝາະກັບການທີ່ວ່າດູແລຖະໜົນຫົນທາງ. ດຽວໜ້າຝົນກໍຊິວ່າ ບອກວ່າຝົນຕົກ ເຮັດບໍ່ໄດ້ອີກນະຄັບ. ຕອນນີ້ລະມັນເໝາະທີ່ສຸດລະ ຢາກໃຫ້ທາງບໍລິສັດອອກມາຮັບຜິດຊອບນະ. ຖ້າວ່າຮັບຜິດຊອບຕົງນີ້ບໍ່ໄດ້ ເຫັນແກ່ໄດ້ນະ ເຫັນແກ່ໄດ້ ເຫັນແກ່ເອົາເງິນເຂົ້າກະເປົາຕົວເອງ ກະຍົກເລີກສັນຍານະຄັບ ຍົກເລີກສັນຍາເລີຍ ຈົບນະຄັບ. ເຮົາກໍຕ້ອງປົກປ້ອງດູແລປະເທດຂອງເຮົານະ. ທຸກຄົນກໍຢາກໄດ້ຖະໜົນຫົນທາງທີ່ດີກັນທັງນັ້ນແຫຼະນະຄັບ ໄປມາທາງໃດກໍສະດວກສະບາຍ. ແຕ່ວ່າມັນເປັນແບບນີ້ ມັນໄປມາທາງໃດກໍລຳບາກ ປະຊາຊົນໄດ້ຮັບຜົນກະທົບ. ໜ້າແລ້ງກໍຝຸ່ນ ໜ້າຝົນກໍໂຄນຕົມ ເລະຕຸ່ມເປະ ໄປມາກະຍາກ. ນີ້ລະພີ່ນ້ອງ ຢາກໃຫ້ມາປັບປຸງຕົງນີ້ເນາະ ຢາກໃຫ້ການສັນຈອນ ຢາກໃຫ້ການໄປມາສະດວກສະບາຍຂຶ້ນ ແລະ ເລື່ອງທີ່ວ່າລົດ 10 ລໍ້ເນຍ ບັນທຸກເກີນ ນ້ຳໜັກເກີນເນຍ ນີ້ລະຖືສາເຫດໜຶ່ງທີ່ວ່າເຮັດໃຫ້ຖະໜົນເປ່ເພນະພີ່ນ້ອງ. FC ທາງຝັ່ງລາວນະຄັບ ຟັງແລ້ວເຫັນກັນແບບໃດເນາະ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບນະ. ສ່ວນຄວາມຄິດຂອງບ່າວລຳກໍຄືຢາກໃຫ້ປັບປຸງຖະໜົນຫົນທາງຕົງນີ້ລະ ຢາກໃຫ້ທາງບໍລິສັດອອກມາຮັບຜິດຊອບນະຄັບເນາະ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວນະຄັບ ທີ່ຕິດຕາມຮັບຊົມຄລິບເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກເອົາໄວ້ແຄ່ນີ້ເນາະ. ຂໍຂອບຄຸນຄັບຜົມ.